ມາຕິດຕາມເນາະ ກ່ຽວກັບການເຮັດອັນເກາະອັນ ໄອ້ເຮືອນຄົວ ຫຼືວ່າເກາະຄົວອອກທາງອັນຄອບຄົວແມ່ນ້ອງແນນນາເນາະ ພີ່ນ້ອງເນາະ. ສະບາຍດີຊ່າງ. ໂດຍ. ມາແຕ່ເດິກໆເລີຍເນາະ. ໂດຍ. ຄືວ່າມື້ນີ້ຊ່າງເພິ່ນກະຊື້ຕະປູມາອອກເງິນກ່ອນເນາະ. ເບິດເທົ່າໃດນີ້ຊ່າງນີ້? ອັນແກັດລະແສນ. ແກັດໜຶ່ງນີ້ນະ. ໂດຍ. ແກັດລະແສນ ພີ່ນ້ອງເອີຍເນາະ. ເຈົ້າຄິດວ່າຈັ່ງໃດ? ດຽວຊິຖາມເບິ່ງໜ້ອຍໜຶ່ງ ພີ່ນ້ອງເອີຍ ສອບຖາມທາງເພິ່ນ ອັນນ່າ ເລື່ອງຂອງອັນຂອບບານປະຕູນີ້ໃສ່ສີຫຍັງ ຈະວ່າມັນຊິຄັກ ຫຼືວ່າພໍແຫຼະ? ໃສ່ ບໍ່ ຕອນນັ້ນຫັ້ນບໍ່ທັນທາສີ ຍັງທາສີຢູ່. ຂອບ ສີມາແລ້ວກໍທາໃຫ້ຂອບສີຂາວກໍໄດ້. ເອົາຂອບສີຂາວເນາະ. ໂດຍ. ເພາະວ່າສີມັນໝົດ ສີແດງນີ້ກໍຂອບສີຂາວ. ກໍໂອເຄ ເພາະວ່າ ໂດຍ ພໍດີອັນທາງອັນເອື້ອຍລິຊາ ຫຼືວ່າທາງອັນແມ່ນ້ອງແນນນາເພິ່ນວ່າ ຖ້າຂອບອັນນັ້ນມັນກໍຄົງຈະດີ ເພິ່ນວ່ານະ. ກໍໃຫ້ເຈົ້າແກ້ໃຫ້ແດ່ເດີຊ່າງເດີ. ໂດຍ. ເອົາສີຂາວ. ຊ່ວງນັ້ນກໍບໍ່ມີສີກໍເລີຍທາໄວ້ກ່ອນ. ແນວນັ້ນນະ. ແລ້ວກໍອັນມາເບິ່ງອັນຫ້ອງ ຖ້າເກີດວ່າມີງົບປະມານເນາະ. ໂດຍ. ເຮົາ ເຈົ້າເຮັດເພື່ອອັນເກາະຫ້ອງນ້ຳອອກໄປນີ້ ເຈົ້າວ່າຄັກບໍ່? ເຮັດຫ້ອງນ້ຳນີ້ເນາະ. ນີ້ ໄດ້ ຊິເປັນຫຍັງ ນີ້ ປະມານນີ້ເນາະ. ໂດຍ. ນີ້ປະມານນີ້ ປະມານນີ້. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວລະ ສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວລະຢູ່ເນາະ. ມື້ນີ້ກະມາຕິດຕາມເນາະ ກ່ຽວກັບການເຮັດອັນເກາະອັນ ໄອ້ເຮືອນຄົວ ຫຼືວ່າເກາະຄົວອອກທາງອັນຄອບຄົວແມ່ນ້ອງແນນນາເນາະ ພີ່ນ້ອງເນາະ. ສະບາຍດີຊ່າງ. ໂດຍ. ມາແຕ່ເດິກໆເລີຍເນາະ. ໂດຍ. ຄືວ່າມື້ນີ້ຊ່າງເພິ່ນກະຊື້ຕະປູມາອອກເງິນກ່ອນເນາະ. ເບິດເທົ່າໃດນີ້ຊ່າງນີ້? ອັນແກັດລະແສນ. ແກັດໜຶ່ງນີ້ນະ. ໂດຍ. ແກັດລະແສນ ພີ່ນ້ອງເອີຍເນາະ. ເຮົາແກະຕິດຂ້າງໜ້ານີ້ ຢ່າມາເຖິງ. ແກັດລະແສນ ແລ້ວກໍມີຕະປູຫຍັງແດ່? ຕະປູໂຕນີ້ຫັ້ນຊິພໍແລ້ວ ຕະປູໂຕນີ້. ໂຕນີ້ພໍເນາະ ແຕ່ ຕະປູນັ້ນ ຕະປູກ່ຽວຕອກອັນນີ້ເດ້. ອໍ ຕະປູກ່ຽວ. ໂດຍ. ມື້ເຊົ້ານີ້ກໍລືມບອກໃຫ້ຊ່າງຊື້ມາ ເພາະວ່າ ໂດຍ ໃຫ້ຊ່າງຊື້ມາ ເພາະວ່າເຈົ້າຮູ້ ເຈົ້າຊື້ມາແລ້ວກໍມາເອົາເງິນຢູ່ນຳບ່າວລະກໍໄດ້ເນາະ. ອ້າວ ພີ່ນ້ອງເອີຍ ກະຊິໄດ້ເອົາເງິນໃຫ້ຊ່າງເພິ່ນ ເພິ່ນຊື້ຕະປູນຳແດ່ເນາະ. ມື້ນີ້ກະຊິໄດ້ລົງມືເຮັດ ອັນ ລົງມືເຮັດບາກໂຕນີ້ແລ້ວຊິຕັ້ງແລ້ວ. ຕັ້ງແລ້ວກໍຊິໃສ່ອັນນັ້ນເລີຍ ເຮົາກົບໃໝ່ວານນີ້ມັນແລ້ວໝົດກັບ ເທື່ອກໍບໍ່ແລ້ວກໍໜ້ອຍໜຶ່ງແລ້ວມື້ນີ້. ໂດຍ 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 ເຮັດຄົນດຽວກໍໄວເຕີບເນາະຊ່າງເນາະ. ໂດຍ ໂດຍ. ມື້ວານນີ້ມາເບິດມື້ເລີຍວານນີ້ເນາະ? ບໍ່ໄດ້ເບິດມື້. ອໍ ມີແຕ່ມາກົບໄມ້ອັນນີ້ເນາະ. ແມ່ນແຫຼະ. ອັນນີ້ເສົານີ້ ບ່າຍ 1 ໂມງ. ເສົານີ້ເສົາຂອງແທ້ເລີຍເນາະ ໄມ້ຈິກເນາະ. ແມ່ນ. ໂອ້ ຖ້າໄມ້ຈິກນີ້ມັນດົນເນາະ ພີ່ນ້ອງເນາະ. ໄມ້ຈິກສົດໆເລີຍນີ້. ແກ່ນຢູ່. ໂດຍ. ໄມ້ຈິກ ແກ່ນໄມ້ຈິກເນາະ. ໂດຍ. ພີ່ນ້ອງເອີຍ ກໍຊິໃຫ້ເພິ່ນເຮັດຕໍ່ເລີຍ. ເຈົ້າຄິດວ່າຈັ່ງໃດ? ດຽວຊິຖາມເບິ່ງໜ້ອຍໜຶ່ງ ພີ່ນ້ອງເອີຍ ສອບຖາມທາງເພິ່ນ ອັນນ່າ ເລື່ອງຂອງອັນຂອບບານປະຕູນີ້ໃສ່ສີຫຍັງ ຈະວ່າມັນຊິຄັກ ຫຼືວ່າພໍແຫຼະ? ໃສ່ ບໍ່ ຕອນນັ້ນຫັ້ນບໍ່ທັນທາສີ ຍັງທາສີຢູ່. ຂອບ ສີມາແລ້ວກໍທາໃຫ້ຂອບສີຂາວກໍໄດ້. ເອົາຂອບສີຂາວເນາະ. ໂດຍ. ເພາະວ່າສີມັນໝົດ ສີແດງນີ້ກໍຂອບສີຂາວ. ກໍໂອເຄ ເພາະວ່າ ໂດຍ ພໍດີອັນທາງອັນເອື້ອຍລິຊາ ຫຼືວ່າທາງອັນແມ່ນ້ອງແນນນາເພິ່ນວ່າ ຖ້າຂອບອັນນັ້ນມັນກໍຄົງຈະດີ ເພິ່ນວ່ານະ. ກໍໃຫ້ເຈົ້າແກ້ໃຫ້ແດ່ເດີຊ່າງເດີ. ໂດຍ. ເອົາສີຂາວ. ຊ່ວງນັ້ນກໍບໍ່ມີສີກໍເລີຍທາໄວ້ກ່ອນ. ແນວນັ້ນນະ. ແລ້ວກໍອັນມາເບິ່ງອັນຫ້ອງ ຖ້າເກີດວ່າມີງົບປະມານເນາະ. ໂດຍ ໂດຍ. ເຮົາ ເຈົ້າເຮັດເພື່ອອັນເກາະຫ້ອງນ້ຳອອກໄປນີ້ ເຈົ້າວ່າຄັກບໍ່? ເຮັດຫ້ອງນ້ຳນີ້ເລີຍເນາະ. ເອີ ນີ້ ໄດ້ ຊິເປັນຫຍັງ ນີ້ ອອກມານີ້ເນາະ. ໂດຍ ນີ້ອອກມານີ້ປະມານນີ້. ນີ້ອອກມານີ້ ແລ້ວກະເຮົາຂຸດອັນນີ້ຢູ່ນີ້ກໍໄດ້ ແມ່ນເນາະ. ຂຸດທາງນີ້ ເອີ ຂຸດທາງນີ້ກໍໄດ້ ມັນລົງໄປພຸ້ນເດີ. ເພາະວ່າທາງນີ້ເພິ່ນຢາກເມືອ ຖ້າມີໂອກາດ ໂດຍ ຫຼືວ່າເພິ່ນມີຜູ້ໃຫຍ່ອຸປະຖຳເລື່ອງນ້ຳເລື່ອງໃນ ເຂົາຈະໄດ້ເຈາະຫວ່າງຫັ້ນນະ. ໂດຍ ແຕ່ວ່າຫ້ອງນ້ຳເຈົ້າວ່າຄິດວ່າໂອເຄບໍ່? ກໍມານີ້ເນາະ ເຮົາກໍບໍ່ຕ້ອງອັນນັ້ນ ມັນຕິດກັບຄົວໄປເລີຍເນາະ. ມັນຈະໄຫຼໄປພຸ້ນເນາະ. ເອີ ໃຫ້ມັນໄຫຼໄປພຸ້ນ. ເອີ ໄຫຼໄປພຸ້ນກໍມັນເປັນຫົນທາງ. ເອີ ໂອ້ ໃຫ້ມັນໄຫຼລົງໄຮ່ນາພີ້ເລີຍເນາະ. ຖືກຕ້ອງແລ້ວ. ນີ້ເນາະ ໂດຍ ເຮັດອັນນັ້ນເກາະມານີ້ເນາະ ແລ້ວມຸງໃຫ້ມັນເຈີດອອກມາພີ້ເລີຍເນາະ. ພໍດີອັນຕໍ່ກັບອັນບ້ານເລີຍເນາະ. ງາມເດ້ ຫຼາຍຄົນກໍແນະນຳມາແບບຊັ້ນ. ເຈົ້າຄິດວ່າໂອເຄບໍ່? ໂອເຄ ເນາະ. ເພາະວ່າເຮົາບໍ່ໄດ້ອັນນັ້ນ ບໍ່ໄດ້ອັນນັ້ນ ຕັ້ງບ່ອນໃໝ່ວ່າໄດ້ຊະ. ອັນນັ້ນຈອງໄວ້ເລີຍ ມາພີ້ເລີຍ. ແມ່ນໆໆ ເພາະວ່າມັນມີເສົາ ມັນຍັງຮຽບຮ້ອຍເນາະ. ໂດຍ ແລະທາງຫຼັງນີ້ ຖ້າເຮົາກໍ່ບໍ່ຕ້ອງໃສ່ເສົາກໍໄດ້. ບໍ່ເສົາກໍໄດ້ ບໍ່ຕ້ອງມີເສົາກໍໄດ້ ເພາະວ່າເຮົາກໍ່ລັອກກັນເນາະ. ໂດຍ ລັອກກັນໄວ້. ຕົວນີ້ມັນມີເສົາເດ້. ມັນມີເສົາ. ເອີ ມີແຕ່ເສົາຕົວຂ້າງໜ້າແຫຼະ ຕົວຫຼັງນີ້ບໍ່ຕ້ອງມີກໍໄດ້. ໂດຍ ກະໂອເຄ ເພື່ອມັນລົດການສິ້ນເປືອງເນາະ. ແມ່ນ ແຕ່ຄິດວ່າມັນ ຫ້ອງນ້ຳນີ້ຊິເບິດເທົ່າໃດ ຖ້າເຮົາເຮັດແບບຊີ້ ເກາະມາແບບຊີ້? ອັນນັ້ນ ຄິດຄ່າ ຊື້ຄ່ານັ້ນບໍ່? ເອີ ຄ່າ ເວົ້າງ່າຍຄືຄ່າບລັອກນີ້ມັນຊິເບິດເທົ່າໃດ ເທົ່າໃດເປັນ ບລັອກນີ້ກໍຕົກລະ 300 300 ເນາະ. ໂດຍ 300 ກ້ອນ. ປູນນີ້ກໍເບິດຢູ່ບໍ່ ມົງໂຕນບໍ່? ບໍ່ຮອດເນາະ. ໂດຍ ບໍ່ຮອດເນາະ ເພາະວ່າຂອງ 12 ນີ້ແຫຼະ 12 ໂດຍ ທັງປູພື້ນທັງ ກໍ່ນີ້ກໍສາມສອບ. ເນາະ ປູພື້ນແດ່ເດ້. ກໍຊິໄດ້ ຖ້າມີງົບເຂົ້າມາ ກໍໄດ້ຍິນຄ່າວໆຢູ່ ກໍຊິໄດ້ໃຫ້ຊ່າງເຮັດຄືເກົ່າຫັ້ນແຫຼະເດີເນາະ. ເຮັດໃຫ້ເພິ່ນເນາະ ຫ້ອງນ້ຳ ແລ້ວກໍເຈາະນ້ຳບາດານ ກໍເສັດສິ້ນພີ່ນ້ອງເອີຍເນາະ. ໂດຍ ກໍພໍດີຕໍ່ມາຊີ້ເລີຍເນາະ. ຕໍ່ເລີຍ ໂດຍ ມັນຈັ່ງງາມເລີຍ. ໂດຍ ໂອເຄບໍ່ເຈົ້າວ່າ? ໂອເຄແລ້ວ ເນາະ. ແຕ່ວ່າອັນຂອບອັນນີ້ຫາເອົາສີຂາວເນາະ. ໂດຍ ໂດຍ ໃຫ້ຊ່າງຈັດການໃຫ້ເດີ. ຟອງນ້ອຍກໍໄດ້ກັບພອຍນ້ອຍ. ພອຍນ້ອຍ ຊ່າງຈັດການໃຫ້ແດ່. ໂດຍ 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 ດຽວວ່າລະກໍຊິໄດ້ຈ່າຍເງິນຄ່າຕະປູເພິ່ນເນາະ ແລ້ວກໍຊິໄດ້ໄປຊື້ຕະປູມາເພີ່ມໃຫ້ອີກເນາະ. ກໍອັນນ່າ ໄລ່ເບິ່ງແລ້ວກໍ ເຈົ້າຄິດວ່າເບິດມູນຄ່າມັນເທົ່າໃດ? ອັນນີ້ໄລ່ເບິ່ງດູຊະ. ອັນນັ້ນດິນບລັອກ ດິນບລັອກກໍດຽວນີ້ເທົ່າໃດບໍ່ 5,500 ບໍ່? 5,000 ນີ້ນະ. ໂອ້ 5,000 ເນາະ ໄລ່ 300 ກໍເທົ່າໃດ ລ້ານປາຍເນາະ. ເອີ ລ້ານປາຍ ແລ້ວກໍມາບວກອັນໃສ່ທໍ່ໃສ່ໂຖອີກເນາະ. ປູນກໍປະມານ 10 ສອບ 10 ສອບກໍເປັນລ້ານປາຍແລ້ວເດ້. ລ້ານ 1 ແສນ ເພາະວ່າສອບລະ 110,000 ເນາະ. ໂດຍ ຫີນອີກ ຫີນ ຊາຍອີກ. ເອີ ຊາຍກໍ ກໍຊິໝ່ອງ 10 ປາຍລ້ານເນາະ. ແມ່ນແຫຼະ ຄ່າສ້າງເດ້ປານນີ້. ແມ່ນແຫຼະ 10 ປາຍລ້ານນີ້ແຫຼະ. ຄືຄ່າເຈົ້າເດ້ ຄ່າເຈົ້າມື ກໍຫາກໍເຈັດ ຮະ ເຈັດ 7 ລ້ານບໍ່? ໂດຍ ທັງສາບທັງນັ້ນເລີຍ ຮຽບຮ້ອຍ. 7 ລ້ານ ບໍ່ວ່າຕິ. ກໍເບິ່ງນຳຫັ້ນແຫຼະ ມັນຊິຮອດບໍ່? ມັນ ບໍ່ໄດ້ຕິດກະໂຫຼບໍ່? ບໍ່ມີດອກ. ເອີ ບໍ່ມີ ຫົກກໍໄດ້ ຫົກ ຫ້ານີ້ແລ້ວ. ຮະ ເນາະ ເພື່ອຊິອັນນັ້ນໄດ້ ຊິຈ້າງເຂົາຂຸດເດ້. ຈ້າງເຂົາຂຸດ ຄັນວ່າມີຂຸດໄວ້ຫັ້ນ ຫ້າກໍໄດ້. ຫ້າເນາະ. ເອີ ອໍ ມັນ ຊິຈ້າງເຂົາຂຸດກໍເປັນລ້ານໜຶ່ງພຸ້ນແຫຼະ. ໄປໄວ້ເທົ່ານັ້ນ. ອັນນີ້ກໍຄືເຮົາເວົ້າຄ່າວໆກັນໄວ້ເນາະ. ໂດຍ ຖ້າມີງົບເຂົ້າມາເຮົາຈັ່ງວ່າກັນໃໝ່. ໄລ່ອັນນັ້ນກໍໄລ່ຫົກໂລດ ມັນສະບາຍ. ຂຸດກໍເຮົາຂຸດເອງວ່າຊັ້ນຊະ. ເພາະວ່າມັນກໍບໍ່ໄດ້ຫຍຸ້ງຍາກຫຍັງເດ້ ເຮົາຕໍ່ກັບເສົານີ້ເດ້ ມັນກໍຄືຊິງ່າຍຢູ່ກັນ. ໂດຍ ເອີ ເອົານຳ 6 ລ້ານນັ້ນແຫຼະ ເຂົາວ່າເອົານຳ 6 ລ້ານ ມັນຕໍ່ເນື່ອງເລີຍເດ້ ເຮັດ. ເລີຍຫຼຸດໃຫ້ກັນເນາະ. ເອີ ຫຼຸດໃຫ້ກັນຫັ້ນແຫຼະ. ໂດຍ ເພາະວ່າອັນນີ້ກະງົບປະມານເກັບຫ້າເກັບສິບ ແມ່ນບໍ່ຮູ້ວ່າຊິໄດ້ພໍຫ້ອງນ້ຳຫຼືບໍ່ໄດ໋ນີ້. ແມ່ນ ກະໄດ້ຍິນແຕ່ອັນທາງຜູ້ໃຫຍ່ເພິ່ນນະ ທາງເອື້ອຍລິຊາເພິ່ນວ່າຊິສົມທົບເຂົ້າມາແຄ່ ບໍ່ນ້ອຍກໍມີແຄ່ 2 ລ້ານ. ແມ່ນ ບັດລະສົມທົບເຂົ້າໄປອີກກໍເປັນແຄ່ 6 ລ້ານ ໄດ້ແຕ່ຄ່າສ້າງບັດ. ໂດຍ ຄ່ານັ້ນເນາະ. ເອີ ແຄ່ 6 ລ້ານໜຶ່ງ ກໍໄດ້ແຕ່ຄ່າສ້າງບັດ. ບັດຄ່າປູນ ຄ່າວັດສະດຸບໍ່ມີບັດນີ້. ຍັງ 6 ລ້ານກໍຊິພໍແລ້ວ 6 ລ້ານ. ພໍດີ 12 ລ້ານນີ້ກໍພໍບໍ່? ພໍແລ້ວ. 12 ລ້ານ ຄ່າສ້າງໃຫ້ 6 ລ້ານ. ຟັງວ່າຊິພໍ ອັນໂຕນີ້ກໍເອົາແຜ່ນເທົ່ານັ້ນເລີຍ ມຸງຍັງສາມແຜ່ນ. ມັນເຫຼືອຢູ່ດອກສາມແຜ່ນ. ພໍດີນະ. ພໍດີ ພໍດີເອົາໂລຊິງເນາະ. ແມ່ນ ພໍດີແຄບເຮົາ ເຮົາຊື້ເທື່ອດຽວຄຸ້ມໝົດເລີຍເນາະ. ເພິ່ນກໍຕົກ 3 ແມັດປາຍ. 3 ແມັດ ສາມແຜ່ນກໍຕົກ 3 ແມັດເລີຍ. ພໍດີເນາະ. ຫ້ອງດຽວບໍ່? ເຮັດຫ້ອງດຽວ. ເອີ ຫ້ອງດຽວກໍພໍດີເລີຍ. ແມ່ນ ເລີຍນີ້ ທັງອາບທັງອັນນັ້ນ 3 ແມັດ. ບໍ່ຕ້ອງຫຼາຍມາກມາຍດອກ ເພາະວ່າມັນ ງົບປະມານມັນບໍ່ຄ່ອຍຫຼາຍ. ຄືວ່າມີຫ້ອງນ້ຳ ທັງອາບທັງອັນນັ້ນ ໃນຫ້ອງດຽວກໍຫຼູຫຼາແລ້ວເນາະ. ນີ້ເຂົ້າມາກໍຄົນເຮືອນບໍ່ຫຼາຍເນາະ. ແມ່ນໆ ທັງອາບທັງອັນນ່າ ຢູ່ນຳກັນກໍໂອເຄເນາະ. ໂດຍ ມັນກໍສະອາດຢ່າງໜຶ່ງເດ້. ແມ່ນ ຢູ່ນຳກັນເນາະ. ແມ່ນໆ ຢູ່ນຳກັນເຮົາກໍໄດ້ລ້າງເທື່ອດຽວເລີຍນະ. ເອີ ກໍສະອາດຢ່າງໜຶ່ງ ແລ້ວກໍກັບອີກຢ່າງມັນຕິດກັບເຮືອນເລີຍ ມັນຈະງາມ. ແມ່ນ ສົມມຸດວ່າດັງຟົງດັງໄຟຢູ່ຫັ້ນເນາະ. ແມ່ນ ແຖວໃດກໍໄດ້ ແຖວນັ້ນ ແຖວໃດກໍໄດ້. ດັງຢູ່ພຸ້ນກໍໄດ້ ກໍໄດ້. ແມ່ນ ກໍໂອເຄຢູ່ ກະວ່າເນາະ. ສ່ຳນີ້ກໍພໍ. ເນາະ 2 ແມັດ. ເອົ້າ ຄັນມີອັນງົບເຂົ້າມາ ບ່າວຫຼ້າກໍຊິໄດ້ອັນບອກຊ່າງມາເຮັດຄືເກົ່າຫັ້ນແຫຼະ. ໂດຍ ເນາະ. ແຕ່ໂຕນີ້ກະຄືມື້ ບໍ່ເກີນມື້ນີ້ມື້ອື່ນແລ້ວໂຕນີ້ເນາະ. ໂດຍ ໄວອີ່ຫຼີພີ່ນ້ອງເອີຍ ເຮັດຄົນດຽວກະ. ມື້ນີ້ກໍຊິຕັ້ງຊິໃສ່ເສັ້ນ. ໂດຍ ພັດລົມໂຕນີ້ບໍ່ໄດ້ໃສ່ສີບໍ່? ຮະ? ບໍ່ໄດ້ໃສ່ສີບໍ່? ດຽວຊິຊື້ມາໃຫ້ກໍໄດ້. ໂດຍໆ ສີແດງບໍ່? ແມ່ນແຫຼະ. ເອົາສີແດງເນາະ. ສີແດງກັບທິນເນີ. ທິນເນີ ສີແດງກັບທິນເນີພີ່ນ້ອງເອີຍ. ໂອເຄ ຊ່າງເນາະ. ໂດຍໆ ກໍປ່ອຍໃຫ້ເຈົ້າໄປເຮັດວຽກເລີຍຊະ. ໂດຍໆ ພີ່ນ້ອງ ເພາະວ່າເສຍເວລາໃຫ້ເພິ່ນເຮັດວຽກຕໍ່ເລີຍພີ່ນ້ອງເນາະ. ແລ້ວຊິຈ່າຍຄ່າອັນນີ້ເພິ່ນກ່ອນພີ່ນ້ອງເອີຍເນາະ. ກະຊິເອົາງົບປະມານຂອງທາງອັນເອື້ອຍລິຊາຄືເກົ່າແຫຼະພີ່ນ້ອງ. ອັນເງິນທີ່ຄ້າງຄາໄວ້ຢູ່ນີ້ນີ້ ກະຊິຈ່າຍຄ່າຕະປູເພິ່ນກ່ອນເນາະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກະຊິໃຫ້ຄ່າຕະປູເພິ່ນເນາະ. ອັນນີ້ຄ່າຕະປູເຈົ້າເດີ ທີ່ຊື້ມາມື້ກີ້ນີ້ 100,000 ພີ່ນ້ອງເອີຍເນາະ. ແລ້ວກະຍັງອີກ 130,000 ຕະປູສັງກະສີເນາະ. ແມ່ນແຫຼະ ຕະປູກ່ຽວ. ຕະປູຍິງອາໂລຊິງ ພີ່ນ້ອງເອີຍເນາະ. ກະຊິມອບໝາຍໃຫ້ເພິ່ນຊື້ ເພາະວ່າທາງຊ່າງເພິ່ນຮູ້ກ່ຽວກັບຕະປູເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ບ່າວຫຼ້າກະຊິໃຫ້ເພິ່ນລົງມືເຮັດເລີຍ. ຊ່າງກະຊິເຮັດໂຕໃດຕໍ່? ບາກໂຕນີ້ແຫຼະ. ບາກເລີຍ. ເນາະ ຊິໃຫ້ເພິ່ນເຮັດກ່ອນ ພີ່ນ້ອງເອີຍ. ເພາະເຮົາກໍປຶກສາກັບເພິ່ນຮຽບຮ້ອຍແລ້ວ ທາງອັນຂອບອັນນ່າປະຕູໃສ່ເປັນສີຂາວກໍໂອເຄ ມັນຈະໄດ້ຂຶ້ນແດ່ນະ. ຊື້ອັນນັ້ນ ຄັນເຈົ້າຊື້ກໍອັນນັ້ນ ສີຫັ້ນເຈົ້າຊື້ມາເລີຍບໍ່? ໃຫ້ເຈົ້າຊື້ມາເລີຍກໍໄດ້ ຈະມາເອົາເງິນຢູ່ພີ້. ເອີ. ເອົາສ່ຳນີ້ເນາະ ຂອງນີ້ເນາະ. ເອີ ສ່ຳນີ້ແຫຼະ ປະມານ 100,000 ເນາະ. ເຂົາວ່າຢູ່ໃນຮ້ານວຽກຄືວ່າ 100,000. ກັບອັນນັ້ນ ທິນເນີ. ເອີ ທິນເນີ ທິນເນີປອງໜຶ່ງ. ປອງອັນໜຶ່ງ. ເອີ. ແບບຊັ້ນເຮົາບາກງ່າຍເນາະ. ຄ້ອນເນາະ ຄ້ອນຕີ ສ່ວນໄປກ່ຽວເຂົ້າໝົດທັງແມ່ນນັ້ນນະເນາະ. ອໍ ຂວານ ໃຊ້ຂວານເອົາ. ເພິ່ນນີ້ໄປແຕ່ເຊົ້າເນາະ ເພິ່ນໄປກ່ຽວເຂົ້າ. ເອີ ເຂົາກໍບໍ່ທັນ ມາກໍບໍ່ທັນເພິ່ນ ພີ່ນ້ອງເອີຍເນາະ. ຂະຫຍັນອີ່ຫຼີ ພີ່ນ້ອງເອີຍ. ມາຊ່ອຍພີ່ຊ່ອຍນ້ອງເພິ່ນ. ເອີ ໄປເຂົ້າໄປ. ເອີ. ຊ່າງເພິ່ນກໍລົງມືເຮັດແລ້ວ ພີ່ນ້ອງ. ຂວານນີ້ງ່າຍເນາະ ມັນສັບໄດ້ງ່າຍເນາະ ສັບໂປກໆເລີຍ. ບາກທີແລ້ວກໍສະບັດຄັບ. ເອີ ຄັກເລີຍ. ດ້າມຂວານກໍບໍ່ຄັກປານໃດ ຜູ້ຍິງເຮັດເນາະ. ເອີ ຂອງແມ່ນ້ອງແນນນາເຮັດ ແມ່ຄຳຕາເປັນຜູ້ເຮັດເນາະ. ຍັງດີເພິ່ນເຮັດໄດ້. ເອີ ເອີ ເຮົາວ່າ ບາງເທື່ອມັນບໍ່ມີຮອດຂວານກໍມີເດ້. ເອີ ຜູ້ຊາຍບັກຫຼາຍຄົນຍັງບໍ່ມີຂວານກໍມີ ເຮັດບໍ່ເປັນເນາະ. ອັນນີ້ຜູ້ຍິງເຮັດ ເອີ ບໍ່ຮູ້ດ້າມຂວານນະ ຍັງເຮັດເອງ ງົງວ່າ. ເອີ ຂາຄວາຍ. ເບິ່ງເພິ່ນບາກກ່ອນພີ່ນ້ອງ ບາກເສົາ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລາກະ ຊິໄດ້ມາຕິດຕາມໃໝ່ອີກທີໜຶ່ງເນາະ ເພາະວ່າຊິໄດ້ໄປເບິ່ງທາງອ້າຍດອນ ຢ້ຽມຢາມອ້າຍດອນອີກຄັ້ງໜຶ່ງພີ່ນ້ອງເອີຍ. ເພິ່ນກຳລັງກ່ຽວເຂົ້າວ່າທາງອ້າຍດອນເນາະ ແຕ່ວ່າທາງແມ່ນ້ອງແນນນາ ແລ້ວກະນັ້ນ ນ້ອງແນນນາພາກັນໄປກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ. ແຕ່ລະມື້ກະປ່ອຍໃຫ້ຊ່າງເພິ່ນເຮັດຢູ່ແບບຊີ້ເນາະ ກະບໍ່ເປັນຫຍັງ ເພາະວ່າຊຸມເພິ່ນຕ້ອງໄປທຳມາຫາກິນພີ່ນ້ອງເອີຍ. ທາງວາລະກະຊິໄດ້ມາຕິດຕາມໃໝ່ອີກທີໜຶ່ງພີ່ນ້ອງເອີຍ. ເອົາ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ວາລະກະຊິໄດ້ອຳລາກ່ອນຄລິບນີ້ເນາະ ບໍ່ມີຫຍັງເນາະ ມາອັບເດດ ຊ່າງເພິ່ນກະໄດ້ລົງມືເຮັດເປັນທີ່ຮຽບຮ້ອຍແລ້ວເນາະ ເຮັດຄົວພີ່ນ້ອງ ໃຫ້ທາງນ້ອງແນນນາ ແລ້ວກະແມ່ເພິ່ນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຄລິບນີ້ກະຊິໄດ້ລາລົງກ່ອນເນາະພີ່ນ້ອງເນາະ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ພໍ້ກັນໃໝ່ຄລິບນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ ບາຍບາຍ.